ພີ່ນ້ອງເອີຍເນາະ ເປີດພາບບັນຍາກາດມາຕອນມື້ເຊົ້ານີ້ພີ່ນ້ອງເອີຍ. ໂອ້ຍເນາະ FC ຊິວ່ານ້ອງຫຼ້າບໍ່ໄດ້ອາບນ້ຳຈັກພີ່ນ້ອງເອີຍ ໃສ່ເສື້ອຕົວເກົ່າ ກໍຄືອາບເດີພີ່ນ້ອງເດີ ກະຈັບນຸ່ງມື້ກີ້ນີ້ເນາະ ວ່າຊິລົງໄປເຮັດວຽກເຮັດງານ ແຕ່ກ່ອນອື່ນກໍໄດ້ ມື້ນີ້ເນາະ ນ້ອງຫຼ້າໄດ້ຊື້ຕູ້ມາພີ່ນ້ອງເອີຍ ຕູ້ອັນໄວ້ໃສ່ເຄື່ອງນີ້ແຫຼະ ແຕ່ກະວ່າຊື້ກໍບໍ່ຊື້ແລ້ວພີ່ນ້ອງເອີຍ ບໍ່ມີເງິນຈ່າຍເພິ່ນເນາະ ດາວໄວ້ກ່ອນພີ່ນ້ອງ. ເອົາ ພີ່ນ້ອງເອີຍ ເຮັດທາງພໍ່ກັບນ້ອງກ້ວຍມາແລ້ວບາດນີ້ ໂຕ ມາແລ້ວບໍ່ຕູ້ນະ? ມາແລ້ວ ມາແລ້ວ. ອໍ ສະບາຍດີທາງພໍ່ ສະບາຍດີນ້ອງຖ້ວຍທອງ. ໂອ້ຍ ເຂົ້າມາຖາມກ່ອນນະ ຈັກເລັກຈັກນ້ອຍນີ້ ໄປທາງໃດ? ໂອ້ ເອົາ ສະບາຍດີພໍ່ຕູ້ ສະບາຍດີແມ່ຕູ້. ຊິໄປທາງໃດພໍ່ຕູ້? ອັນແຍ່ກົບແຍ່ຂຽດ. ອໍ ຂຸດກະປູຫວາ? ແມ່ນແຫຼະ. ເບິ່ງມາຂ້າງນີ້ກໍມັນ ຕາເວັນມັນສ່ອງ ມັນບໍ່ເຫັນປານໃດ. ອໍ ໂຕ ພີ່ນ້ອງເອີຍ ໄປຫາຂຸດກະປູ. ໂອ້ໂທ້ ຫາຂຸດກະປູໄວ້ກິນແລງບໍ່ ຫຼືວ່າຈັ່ງໃດແມ່ຕູ້ ພໍ່ຕູ້? ຕອນທ່ຽງຕອນແລງ. ຄັນໄດ້ຫຼາຍກໍຂາຍນຳບໍ່? ໂທ້ ພີ່ນ້ອງເອີຍ ບໍ່ທຳມະດາ ລາວກໍໄດ້ ໄປຫາຢູ່ຫາກິນຕະຫຼອດ ເຫັນໄປຊຸມື້ໄດ້ລະ ພາເຮືອນນ້ອງຫຼ້າໄປຕະຫຼອດເນາະ. ໄປຕະຫຼອດ. ມື້ນີ້ເຫັນພໍ່ພໍດີຖ່າຍຄລິບ ພີ່ນ້ອງເອີຍ ເລີຍເອົາມາຖາມມັນກ່ອນເລັກນ້ອຍ. ທາງພໍ່ຕູ້ທີ່ວ່ານ້ອງຫຼ້າເຄີຍເຂົ້າໄປໃນຖ່າຍຊ່ວງກ່ອນ ພີ່ນ້ອງເອີຍ ເປັນຈັ່ງໃດຄອບຄົວ ຢູ່ດີມີແຮງຢູ່ບໍ່? ຮະ ບໍ່ພໍ່ຕູ້? ຢູ່ດີມີແຮງຢູ່. ເປັນຈັ່ງໃດ ເຂົ້ານ້ຳຈຳປາ? ໂອ້ຍ ຂໍກິນຢູ່ຫາກິນ. ບ້ານກາງເມືອງໄປເລີຍນະ. ເອົາ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາຕອນມື້ເຊົ້ານີ້ ພີ່ນ້ອງເອີຍ. ໂອ້ຍເນາະ FC ຊິວ່ານ້ອງຫຼ້າບໍ່ໄດ້ອາບນ້ຳຈັກ ພີ່ນ້ອງເອີຍ ໃສ່ເສື້ອຕົວເກົ່າ ກໍຄືອາບເດີພີ່ນ້ອງເດີ ກະຈັບນຸ່ງມື້ກີ້ນີ້ເນາະ ວ່າຊິລົງໄປເຮັດວຽກເຮັດງານ ແຕ່ກ່ອນອື່ນກໍໄດ້ ມື້ນີ້ເນາະ ນ້ອງຫຼ້າໄດ້ຊື້ຕູ້ມາພີ່ນ້ອງເອີຍ ຕູ້ອັນໄວ້ໃສ່ເຄື່ອງນີ້ແຫຼະ ແຕ່ກະວ່າຊື້ກໍບໍ່ຊື້ແລ້ວພີ່ນ້ອງເອີຍ ບໍ່ມີເງິນຈ່າຍເພິ່ນເນາະ ດາວໄວ້ກ່ອນພີ່ນ້ອງ. ເອົ້າ ຈັ່ງໃດກໍໄດ້ ສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ສຽງຢຸດປ່ຽນແລ້ວພີ່ນ້ອງ ບັນຍາກາດໜາວເນາະ. ກໍຄືມື້ນີ້ພີ່ນ້ອງ ນ້ອງຫຼ້າໄດ້ດາວຕູ້ເສື້ອຜ້າເນາະ ແຕ່ກໍລາຄາມັນກໍບໍ່ປານໃດພີ່ນ້ອງເອີຍ. ກໍເລີຍ ໂອ້ຍ ເຫັນມັນຖືກໆແດ່ ເຫັນມັນງາມ ແລ້ວກໍເລີຍຈອບເອົາມາໄວ້ກ່ອນພີ່ນ້ອງເອີຍ. ເພິ່ນກໍໃຫ້ຜ່ອນເດືອນລະ 600,000 ເນາະ ຖືວ່າເດືອນລະພັນພີ່ນ້ອງເອີຍ ໄດ້ຜ່ອນເພິ່ນເນາະ. ນີ້ກໍນ້ອງຫຼ້າຊິມາໄວ້ພີ່ນ້ອງເອີຍ ນ້ອງຫຼ້າກໍຢາກໄດ້ເນາະ ແລ້ວກໍເຫັນວ່ານ້ອງຕຸ້ຍທອງກໍຄືຢາກໄດ້ຄືກັນພີ່ນ້ອງ. ເອົ້າ ຈັ່ງໃດກໍໄດ້ເນາະ ເອົາຄົນລະໜ່ວຍເລີຍພີ່ນ້ອງເອີຍ. ດຽວວ່ານ້ອງຫຼ້າເອົາ ດຽວທາງນ້ອງຕຸ້ຍທອງກໍເສຍໃຈອີກພີ່ນ້ອງເອີຍ. ທາງແມ່ກໍເລີຍຈັດດາວໃຫ້ຜູ້ລະອັນເລີຍເນາະ ຜູ້ລະໜ່ວຍເລີຍ. ແຕ່ກໍເຮືອນນ້ອງຖ້ວຍກໍຊິບໍ່ໄດ້ເຂົ້າໄວ້ດອກພີ່ນ້ອງເອີຍ ຕູ້ກໍໄດ້ ຊິຝາກໄວ້ນຳເຮືອນນ້ອງຫຼ້າກ່ອນເພິ່ນວ່າ ເພາະວ່າເຮືອນນ້ອງຖ້ວຍທອງກໍຍັງທັນໄດ້ຂຶ້ນເທື່ອເນາະພີ່ນ້ອງເນາະ. ເອົ້າ ບັດນີ້ດຽວລໍເບິ່ງພີ່ນ້ອງເອີຍ ຕູ້ກຳລັງ ລົດເພິ່ນກຳລັງອອກມາເນາະ. ນ້ອງຫຼ້າເມືອເຮືອນນອກມື້ກີ້ນີ້ ພໍດີເຫັນເພິ່ນມາຈ່າວໃຫ້ດາວຕູ້ວ່າຊັ້ນ ຕູ້ໃສ່ເຄື່ອງເດີພີ່ນ້ອງເດີ ໃສ່ເສື້ອຜ້າໜ້າແພນີ້ແຫຼະ ຜ້າຫອກຜ້າຫົ່ມເນາະ ໃສ່ແຂວນເສື້ອແຂວນຫຍັງນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍດຽວຖ້າເບິ່ງພີ່ນ້ອງເນາະ. ມູນລະຄ່າກໍຄືເນາະ 4,000 ພີ່ນ້ອງເອີຍ 4,000 ຖ້າວ່າເຮົາດາວນຳເຂົາເຈົ້າເນາະ 4,000 ບາດພີ່ນ້ອງເອີຍ. ຖ້າວ່າຈ່າຍສົດກໍ 3,500 ພີ່ນ້ອງ ດາວກໍບໍ່ປານໃດເນາະ ກໍເລີຍ ເອົ້າ ເຫັນມັນລາຄາມັນເໝາະສົມ ແລ້ວກໍງາມດີ ແລ້ວກໍຈັ່ງໃດກໍຊິເກັບດາວໄວ້ເອົາມາໃຊ້ໃນເຮືອນດີກວ່າພີ່ນ້ອງເອີຍ. ຈັ່ງໃດກໍໄດ້ ນ້ອງຫຼ້າກໍຄ່ອຍເຮັດວຽກເຮັດງານຊີ້ແຫຼະເນາະ ເຮັດເຮືອນກໍ່ສ້າງໃນພໍ່ນັ້ນແຫຼະ. ເພິ່ນໃຫ້ເທົ່າໃດນ້ອງຫຼ້າກໍຊິເກັບທ້ອນໄວ້ ແລ້ວກໍເອົາໄວ້ອັນຈ່າຍເອົາພີ່ນ້ອງເອີຍເນາະ. ໄປ ຈັ່ງໃດກໍດຽວຖ້າເບິ່ງພີ່ນ້ອງເອີຍ ຕູ້ເນາະ ຊິເປັນຈັ່ງໃດພີ່ນ້ອງເນາະ ຊິເປັນສີຫຍັງ ດຽວຖ້າເບິ່ງພີ່ນ້ອງເອີຍ. ເພິ່ນກຳລັງອອກມາຢູ່ແລ້ວລະ ມື້ກີ້ນີ້ ນ້ອງຫຼ້າເມືອເຮືອນນອກ ມື້ກີ້ນີ້ເພິ່ນວ່າມາຈ່າວຕູ້ໃຫ້. ເອົາ ກໍເລີຍ ອັນນີ້ເລີຍ ອັນ ໄດ້ເອົາໄວ້ເນາະພີ່ນ້ອງ ວ່າຊິອອກໄປຫາກິນເຂົ້າກິນນ້ຳ ແລ້ວຊິເຮັດວຽກພີ່ນ້ອງເອີຍ. ເພິ່ນວ່າ ທາງແມ່ເອົາບໍ່ຕູ້ນີ້ວ່າ ເອົາແລ້ວ ເອົາແລ້ວຕົວເອງວ່າເນາະ ເພິ່ນວ່າໃຫ້ດາວເອົາໄດ໋ພີ່ນ້ອງເອີຍເນາະ ບໍ່ມີເງິນຈ່າຍເພິ່ນເດ້. ໂອ້ ທາງນ້ອງຈ້ອຍ ສະບາຍດີນ້ອງຈ້ອຍ. ໂດຍ ສະບາຍດີລາວ. ກະຍັງຊິຖ່າຍຄລິບວ່ານັ້ນກະໄດ້. ໂອ້ຍ ນ້ອງຈ້ອຍນີ້ ນ້ອງຈ້ອຍກະເປັນອັນຢູທູບເບີບໍ່ຊຸມື້ນີ້? ເພິ່ນອັນຕັ້ງເຟສເດີພີ່ນ້ອງເດີ ເຟສນ້ອງຈ້ອຍເພິ່ນ. ດຽວມື້ນັ້ນນ້ອງຫຼ້າຊິຂຶ້ນໃຫ້ເບິ່ງເນາະພີ່ນ້ອງເນາະ. ຊື່ເຟສກະຕົກໆເປັນພາສາລາວ ນ້ອງຈ້ວຍ ເພິ່ນວ່າ ນ້ອງຈ້ວຍເວີຍ ນ້ອງຈ້ອຍພີ່ນ້ອງເອີຍ ນ້ອງຈ້ວຍສູ້ຊີວິດ ເພິ່ນຕັ້ງເຟສນະພີ່ນ້ອງເນາະ. ຕອນນີ້ເພິ່ນກຳລັງອັນເຮັດແອັດເຊັນຢູ່ພີ່ນ້ອງເອີຍ. ແຕ່ກະຊິຜ່ານແລ້ວລະເນາະ ພາກັນເບິ່ງໃນຄລິບ ແລ້ວກະຄ່ອຍເຮັດໄປພີ່ນ້ອງເອີຍ. ແລ້ວກະເລື່ອງກອກລະຫອກລະຫັດນີ້ຍັງບໍ່ຮູ້ນະພີ່ນ້ອງ ດຽວວັນນັ້ນສຶກສາແລ້ວກະຄ່ອຍເບິ່ງໄປອີກພີ່ນ້ອງເອີຍ. ເລື່ອງຂອງນ້ອງຈ້ອຍກະໄດ້ ຈັ່ງໃດກະຝາກເຂົ້າໄປຕິດຕາມເຟສນ້ອງຈ້ອຍແດ່ເດີພີ່ນ້ອງເດີ. ນີ້ ນ້ອງຫຼ້າຂຶ້ນໃນບ່ອນນີ້ເລີຍເນາະ. ໂອເຄພີ່ນ້ອງເອີຍ ນ້ອງຈ້ວຍສູ້ຊີວິດວ່າຊັ້ນ ເຟສເພິ່ນ. ຜູ້ຕິດຕາມເທົ່າໃດແລ້ວນ້ອງຈ້ອຍ? 5,000 ເນາະ ຜູ້ຕິດຕາມ 5,000 ເດີພີ່ນ້ອງ. ໂອ້ ບໍ່ທຳມະດາເວີຍ. ຈັ່ງໃດຜູ້ໃດຫຼິ້ນເຟສ ຫຼິ້ນເຟສກະໄດ້ພີ່ນ້ອງເອີຍ ເຂົ້າໄປຕິດຕາມໃຫ້ນ້ອງເພິ່ນແດ່ເນາະ. ທາງນ້ອງຈ້ອຍກະໄດ້. ໄປ ບັດນີ້ດຽວຖ້າເບິ່ງຕູ້ງາມກ່ອນພີ່ນ້ອງເອີຍ. ດຽວມາແລ້ວບໍ່ ຄືວ່າຍັງ ຍັງຢູ່ພີ່ນ້ອງເອີຍ. ເອົ້າ ດຽວຖ້າເບິ່ງນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຮັດທາງພໍ່ກັບນ້ອງກ້ວຍມາແລ້ວບາດນີ້. ໂຕ ມາແລ້ວບໍ່ຕູ້ນະ? ມາແລ້ວ ມາແລ້ວ. ອໍ ສະບາຍດີທາງພໍ່ ສະບາຍດີນ້ອງຖ້ວຍທອງ. ຈັດຜູ້ລະໜ່ວຍເລີຍພີ່ນ້ອງເອີຍ ແຕ່ກະບໍ່ໄດ້ມີເງິນຈ່າຍມັນດອກ ຄືນ້ອງຫຼ້າເວົ້າແຫຼະເນາະ ດາວໄວ້. ໄຂແລ້ວ ໄຂໄປເບິດແລ້ວ ດູກັນແລ້ວ. ເອີ ໄຂເບິດແລ້ວ ລົມພັດເຂົ້າຊື່ໆ. ອໍ ໂຕ ນີ້ແຫຼະພີ່ນ້ອງເອີຍ. ໂອ້ ຮຽບຮ້ອຍ ດັບແມ່ລົດນະ ບໍ່ດັບລົດບໍ່? ອໍ ບໍ່ປິດຮອດລົດອັນນີ້. ນີ້ແຫຼະພີ່ນ້ອງເອີຍ ຕູ້ທີ່ດາວໄວ້ໃນມື້ນີ້ ເພິ່ນຕັ້ງງົບໃຫ້ຜ່ອນເດືອນເທົ່າໃດບໍ່ພໍ່? ໃຫ້ຜ່ອນເປັນເດືອນບໍ່ ຫຼືຜ່ອນແບບໃດນະ? ຜ່ອນເປັນເດືອນເນາະ. ຜ່ອນເປັນເດືອນບໍ່? ອໍ ເດືອນເທົ່າໃດນະ? ເດືອນ ອີງຕາມນ້ອງຫາໄດ້. ອໍ ໂອເຄ ໂອເຄ. ຫຼາຍ ໃຫ້ 2,000 ມັນກະເບິດໄວ. ເອົາເຂົ້າເລີຍ ເຂົ້າໃນເລີຍ. ຂອບໃຈ ຂອບໃຈ. ໂອ້ ເກັ່ງ ເກັ່ງ. ເບິ່ງເດີ ວິດບໍ່ປະຕູ ຖ້ວຍໄຂປະຕູໃຫ້ເພິ່ນແດ່. ບໍ່ແມ່ນຕີນອັນໜຶ່ງ ຈັ່ງນັ້ນເອົາໄວ້ເດີ. ເອີ ຕີນມັນບໍ່ເຫັນ. ຕີນຫຼຸດບໍ່? ຕີນຫຼຸດ. ໂອ້ ຊາຍເຈົ້າເກັ່ງເນາະ ເນາະ ສອງຄົນ. ເອີ ສອງຄົນ. ສອນໃຫ້ອ້າຍວຽດເຮັດຢູທູບເບີນຳເດີ. ຢາກເປັນຢູທູບເບີບໍ່? ແມ່ນ. ໂອ້ຍ ໄດ້ການເນາະ ຂໍແຄ່ເວົ້າເກັ່ງເທົ່ານັ້ນ. ເອົາເສື້ອ ໂອເຄ ເອົາຕີນມາປະກອບໃຫ້ເພິ່ນ. ຂອງເຮົາຊິມາປະ ງາມເນາະ ເຮືອນເນາະ. ໂອ້ຍ ຄົບເຄື່ອງໝົດເດີ. ງາມຢູ່ເນາະ ແຕ່ກະຍັງທັນໄດ້ສົມບູນຄັກ ກຳລັງເຮັດຢູ່. ຕູ້ ພີ່ນ້ອງເອີຍ ເຂົ້າໄປໃນຫ້ອງເລີຍ. ເອີ ໃຫ້ລອງໄຂຣີວິວເບິ່ງດູ. ເອີ ນີ້ເດ້ພີ່ນ້ອງເອີຍ ເພິ່ນມາຈ່າວໃຫ້ດາວເນາະ. ໂອ້ ທາງນີ້ກະເປີດແລ້ວພີ່ນ້ອງເອີຍ ແຮງລໍແຕ່ດົນຢູ່. ໄຂໄດ້ທຸກອັນເນາະ. ແມ່ນ. ໄຂບໍ່ໄດ້ກະບໍ່ແມ່ນເນາະ ຕູ້ໃໝ່ເວີຍ. ໃຫ້ເຈົ້າຂອງທົດສອບກ່ອນພີ່ນ້ອງເອີຍ. ເອົາ ບັດນີ້ ໂອ້ ສຽງຕູ້ກະຢ່າງດີ ກະຈົກເພິ່ນບໍ່ ພານາໂຊນິກ. ເປັນສີນີ້ພີ່ນ້ອງເອີຍ ເປັນຕູ້ອັນໄມ້ບໍ່ ເປັນຕູ້ຫຍັງ ໄມ້ບໍ່ພໍ່ ຫຼືແກ້ວບໍ່? ເປັນໂຍມ ໂຍມບໍ່? ອລູມິນຽມ ອລູມິນຽມ. ອໍ ເປັນຢ່າງດີເລີຍເນາະ ອລູມິນຽມ. ເປັນໄມ້ ໄມ້ວ່າມັນດອກໄວ ມັນບໍ່ດອກ ງອກບໍ່ກິນ. ໂອເຄ. ດຽວນີ້ເພິ່ນຈະຕ້ອງເອົາໄວ້ນີ້ກ່ອນ ເອົາໄວ້ເຈນີ້ ເອົາໄວ້ຂ້າງນອກກ່ອນບໍ່? ແມ່ນ ໂອເຄ. ທາງສາວຊາຍເພິ່ນໄດ້ຂຶ້ນເຮືອນເພິ່ນ ດຽວໄປເຮືອນເພິ່ນ. ນັ້ນແລ້ວຫຍັງວ່າ ຈັດນຳເພິ່ນສອງໜ່ວຍແລ້ວເນາະ. ໂອ້ຍ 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 ປະຕູ ເສື້ອ ໂຕ ພີ່ນ້ອງເອີຍ ມາສົ່ງຫົວໜ້າເຮືອນບາດນີ້. ໂອ້ ເຮືອນພໍ່ເຮັດເອງວະ? ແມ່ນ. ເປັນຊ່າງຊື່ໆ. ເອີຍ ເອີຍ ເບົາ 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 ເອີ ເກືອບວິດແຫຼະ. ເອົາໄປກ່ອນ ເອົາໄວ້ນີ້ແຫຼະ. ຝີມືພວກນ້ອງໆ ກໍແຫຼະ. ແຕ່ເງິນຈ່າຍກໍບໍ່ແມ່ນນ້ອງໆ ຈ່າຍເອງດອກ. ທາງອັນແມ່ຮັກເຮັດໃຫ້. ໂອ້ຍ ໂອ້ຍ ລົມກໍລົມຢູ່ຕ່າງໆ ຢູ່ພີ່ນ້ອງ ລົມແຮງ. ເປັນຈັ່ງໃດຖ້ວຍທອງ ງາມຢູ່ບໍ່ໂຕນີ້? ງາມໆ. ລອງແຍງເບິ່ງແວ່ນຢູ່ບໍ່? ລອງຢູ່. ພີ່ນ້ອງເອີຍເນາະ ໂທ້ ສຸຂາແລ້ວ. ໄດ້ໃສ່ເສື້ອແລ້ວບັດນີ້. ມີອັນແຂນຢູ່ບໍ່ນ້ອຍ ຢູ່ໃນ? ໂອ້ ມີເນາະ. ບໍ່ມີ ບໍ່ມີແຕ່ໄມ້ແຂນນັ້ນແຫຼະ. ເອີ ບໍ່ຍາກດອກໄມ້ແຂນ ແຂນຝາຊື່ເນາະ. ນີ້ມີ ເອີ ມີ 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 ພີ່ນ້ອງເອີຍເນາະ ມີ ມີ ນີ້ ໄດ້ ໄດ້ ໄດ້ຊະ. ໂອເຄ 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 ຂອບໃຈ ຂອບໃຈ. ຊື່ເຈົ້າອັນພໍ່ຫຍັງ? ຈົດຊື່ເຈົ້າ ແກ້ວ. ຮະ? ພໍ່ແກ້ວ. ພໍ່ແກ້ວ ແມ່ ແມ່ພອນ. ແມ່ພອນ. ບໍ່ຍາກດອກ ຮູ້ຈັກເຮືອນຢູ່. ພີ່ນ້ອງເອີຍເນາະ ທັນໄດ້ຈ່າຍ ມັນຈະກີ້ບໍ່ມີເງິນເດ້ເນາະ. ບໍ່ແລ້ວ ບໍ່ແລ້ວ ຫາເງິນຫາຄຳຢູ່ ພີ່ນ້ອງເອີຍ. ໂຕ ເພິ່ນອັນ ຮ້ານ ອັນຮ້ານຫວຽດໃນບ້ານຄ້າຍເນາະ ເນາະ. ໂດຍ ໃກ້ເຮືອນ ໃກ້ໆ ເຮືອນປ້າແລ້ວວ່າ ໃກ້ເຮືອນປ້າເລີຍເນາະ. ໃກ້ເຮືອນໄວຕູນນີ້ເນາະ. ເປັນບ້ານຄ້າຍບ້ານເດືອນີ້ ໃກ້ໆ ຄ້າຍທະຫານເລີຍ ພີ່ນ້ອງເອີຍ. ບ່ອນເພິ່ນເຮັດເອງໄດ໋ເນາະ ອອກແບບເອງ ເຮັດເອງເດ້. ເບິ່ງພີ່ນ້ອງ ລາວເຮັດຕູ້ເອງເດ້. ເຮົາໄປເບິ່ງຕູ້ແກ້ວໃສ່ຖ້ວຍບ່ວງເດ້. ແມ່ນ ທີ່ວ່າເຮົາໄປເບິ່ງໃນປີຫຼັງໆ ນີ້ເນາະ. ເລີ່ມເກັບແຕ່ເດືອນໜ້າມາກໍມີກໍພົ້ນນຳ ມາວາງໄວ້ນຳເດີ. ໂອເຄ ໂອເຄ. ຍັງສອງໜ່ວຍ ເພິ່ນເອົາມາຈັກໜ່ວຍມື້ເຊົ້ານີ້? ຫ້າໜ່ວຍຫຼືຫົກໜ່ວຍບໍ່? ຫ້າໜ່ວຍ. ໂອ້ ເອົາມາເຈັດ ເອົາມາເຈັດບໍ່? ໂອ້ ຂາຍດີເນາະ. ນີ້ບໍ່ມີເງິນແລ້ວ ບໍ່ມີໃຜຈ່າຍເງິນດີແລ້ວເນາະ ໃຜກໍເອົາແລ້ວຕິ. ບໍ່ມີໃຜຈ່າຍເງິນພີ່ນ້ອງ. ອໍ ຕຸ່ມຕ່ຳ ຕຸ່ມຕ່ຳ ປະຕູກໍໄດ້. ນ້ອງຈ້ອຍມີແລ້ວເນາະ. ໂອ້ ນ້ອງຈ້ອຍລາວໄດ້ແລ້ວ ນ້ອງຈ້ອຍລາວແຮ່ງໄດ້ກ່ອນໝູ່ແລ້ວ. ນ້ອງລາວເປັນຕູ້ຢາງນັ້ນເນາະ ນ້ອງຈ້ອຍບໍ່? ເປັນຕູ້ຢາງບໍ່? ຢາງບໍ່ນ້ອງຈ້ອຍ? ຢາງ ຢາງແຫຼະເນາະ. ອັນນີ້ກໍຢາງຄືກັນແຫຼະ ແມ່ນບໍ່? ບໍ່ ເປັນອາລູມີນຽມ ມັນວ່າອາລູມີນຽມ ເປັນແບບອັນໄມ້ມີຫຼາຍປົນຫຼາຍຢ່າງນະ ແລ້ວເຂົາເຈົ້າເອີ້ນອາລູມີນຽມ. ມັນແມ່ນປະຕູນະ ຕຶບຕ່ຳ ຕຶບຕ່ຳ. ໂອ້ຍ ລົມຊ່ວງນີ້ພີ່ນ້ອງເອີຍ ປັດປະຕູບໍ່ໄດ້ ຕຶບຕັບ ຕຶບຕ່ຳອີ່ຫຼີແຫຼະ. ເອີ ທ່ານເກັບໄວ້ເດ້. ຊື່ແມ່ ຊື່ພອນ ຊື່ພອນ ພໍ່ແກ້ວ. ໂອ້ໂທ້ ນີ້ພີ່ນ້ອງເອີຍ ຫັນມາທາງສອງໜຸ່ມນີ້ກ່ອນ ທາງບ່າວດຳກັບນ້ອງຈ້ອຍ. ຈັ່ງໃດບ່າວດຳ? ໂອ້ໂທ້ ລາວກໍມາເຮັດວຽກນຳພີ່ນ້ອງເອີຍ ຄືກັນເນາະ ອັນເຮັດຢູ່ນຳກັນນີ້ແຫຼະ ງານທີ່ວ່າເຮັດໃນນັ້ນ. ໂອ້ ພໍ່ຕູ້ແມ່ຕູ້ໄປໃສເດ້ເນາະ? ໂຕ ແປງໄດ້ພໍ່ຕູ້? ຮະ? ເບິ່ງພີ່ນ້ອງເອີຍ ເຂົ້າໄປຖາມລາວກ່ອນ ຈັກເລັກຈັກໜ້ອຍ. ໂອ້ ທາງນັ້ນເມືອແຫຼະ. ໂອ້ຍ ເຂົ້າມາຖາມກ່ອນນະ ຈັກເລັກຈັກໜ້ອຍນີ້ ໄປທາງໃດ? ໂອ້ ເອົາ ສະບາຍດີພໍ່ຕູ້ ສະບາຍດີແມ່ຕູ້. ຊິໄປທາງໃດພໍ່ຕູ້? ອັນແຍ່ກົບແຍ່ຂຽດ. ອໍ ຂຸດກະປູຫວາ? ແມ່ນແຫຼະ. ເອີ ເບິ່ງໆ ມາຂ້າງນີ້ກໍມັນ ຕາເວັນມັນສ່ອງ ມັນບໍ່ເຫັນປານໃດ. ເອີ ອໍ ໂຕ ພີ່ນ້ອງເອີຍ ໄປຫາຂຸດກະປູ. ໂອ້ໂທ້ ຫາຂຸດປູໄວ້ກິນແລງບໍ່ ຫຼືວ່າຈັ່ງໃດແມ່ຕູ້ ພໍ່ຕູ້? ຕອນທ່ຽງຕອນແລງ. ເອີ ຄັນໄດ້ຫຼາຍກໍຂາຍນຳບໍ່? ເອີ ໂທ້ ພີ່ນ້ອງເອີຍ ບໍ່ທຳມະດາ ລາວກໍໄດ້ ໄປຫາຢູ່ຫາກິນຕະຫຼອດ ເຫັນໄປຊຸມື້ໄດ້ລະ ພາເຮືອນນ້ອງຫຼ້າໄປຕະຫຼອດເນາະ. ໄປຕະຫຼອດ. ມື້ນີ້ເຫັນພໍ່ພໍດີຖ່າຍຄລິບ ພີ່ນ້ອງເອີຍ ເລີຍເອົາມາຖາມກ່ອນເລັກນ້ອຍ. ທາງພໍ່ຕູ້ທີ່ວ່ານ້ອງຫຼ້າເຄີຍເຂົ້າໄປໃນຖ່າຍຊ່ວງກ່ອນ ພີ່ນ້ອງເອີຍ ເປັນຈັ່ງໃດຄອບຄົວ ຢູ່ດີມີແຮງຢູ່ບໍ່ ຮະ? ບໍ່ພໍ່ ພໍ່ຕູ້? ຢູ່ດີມີແຮງຢູ່. ເປັນຈັ່ງໃດ ເຂົ້ານ້ຳຈຳປາ? ໂອ້ຍ ຂໍກິນລູກຫາກິນ. ເອີ ບ້ານການເມືອງໄປເລີຍນະ. ຂໍຂອງຝາກ ເອົາຂອງຝາກໄປ. ໂດຍ. ຫາກິນ. ເອີ ຫາຊື້ນັ້ນຊື້ນີ້ແຫຼະເນາະ ຂຸດກະປູຂຸດຫຍັງກໍໄປຫາຂໍເຂົ້າຂໍນ້ຳບໍ່? ຖືວ່ານາເພິ່ນກໍບໍ່ມີເນາະ ບໍ່ໄດ້ເຮັດນາ ບໍ່ມີນາຄືໝູ່ ພີ່ນ້ອງເອີຍ. ໂຕ ພີ່ນ້ອງ ຜູ້ຈັບສຽມຈັບຫຍັງໄປບາດນີ້ເນາະ. ເອົາ ຈັ່ງໃດກໍສູ້ໆ ພໍ່ຕູ້ເອີຍ. ທາງລູກຫຼານກໍບໍ່ມີເງິນບໍ່ມີຄຳ ວ່າຈະຍື່ນຄຳຍື່ນເງິນຍື່ນຄຳໃຫ້ກໍໄດ້. ເອົາ ຖ້າວ່າໄດ້ກະປູໄດ້ຫຍັງກໍແວ່ມາເຮືອນມາຊານນຳ. ໄປ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ປາໂຕ ອັນທາງແມ່ຕູ້ຫຍັງເກາະ ລືມ ອັນນີ້ ແມ່ຕູ້ພັນ ແມ່ຕູ້ພັນເນາະ ແພງພັນ. ເອີ ພີ່ນ້ອງເອີຍ ເອົາ ເດີນທາງປອດໄພ ເບິ່ງເດີ ໄປນະ ຕົກຫ້ວຍໄດ໋ພໍ່ຕູ້ເອີຍ. ຫ້ວຍແຫ່ງນ້ຳຕະພັງຊັນຊ້ຳ ຍາມໜາວຊ້ຳ. ໂອ້ຍ ພີ່ນ້ອງເອີຍ ລາວກໍໄດ້ ນ້ອງຫຼ້າກໍຈັກຊິຊ່ອຍຈັ່ງໃດເນາະ ນ້ອງຫຼ້າກໍຄືວ່າໄດ໋ ພີ່ນ້ອງເອີຍ ຄື FC ເຫັນນັ້ນແຫຼະ ຕົ້ນໄມ້ນີ້ ຈັກຊິເອົາເງິນເອົາຄຳໄປໃສ ພີ່ນ້ອງ ຫາຊຸມື້ ອັນນີ້ກໍໄດ້ ຕົ້ນໄມ້ຫຍັງນີ້ ຕ່າງຝ່າຍຕ່າງຫາສູ້ຊີວິດໃຜມັນ ພີ່ນ້ອງເອີຍ. ເດ້ ໂຕ ເງິນໄດ້ເຂົາ ມີຫຍັງພໍ່? ຕົ້ນດອກເງິນ ໃຜມາປູກນີ້ ພໍ່ບໍ່? ຮະ? ຂ້ອຍແລ້ວ ມັນຄິດວ່າມັນເກີດເອງ ເຮັດເອົາເນາະ ຈອຍ. ໂອ້ ຫົດນ້ຳມັນນີ້ ປູກກໍປູກວັນນີ້ເນາະ ລົດເຂົາກໍຢຽບແລ້ວເວີຍ. ມື້ແລງ ແລງຈັ່ງນັ້ນມາຫົດ. ອໍ ແຕ່ປານນີ້ກໍຄືຊວດເນາະ ຄືວ່າມັນຕາຍ ຈົນແຫ້ວແລ້ວ. ໂອ້ຍເນາະ ອັນນີ້ລາວບໍ່ເຫັນ ຄິດວ່າຫຍ້າປົກກະຕິທຳມະດາ ບໍ່ຮູ້ຊ້ຳ ພີ່ນ້ອງເອີຍ ຄັນຮູ້ກໍຊິມາຫົດຢູ່ດອກ. ດອກເງິນດອກຄຳ. ໄປກົນໃສ່ອັນກະເຕາະຄູ່ໄດ້ເນາະ ປ້າຍໜ້າເຮືອນພຸ້ນແລ້ວ. ໃຫ້ປະກາງເດີ່ນນີ້ ໄດ້ເດ້ບາດ. ໃຫ້ແມ່ເຈົ້າ ຖາມຊື່ແມ່ ເຫັນບໍ່ແມ່ຂ້ອຍໄປນະ ຈັ່ງວ່າເດ້ເນາະ. ບໍ່ເຫັນ ບໍ່ເຫັນ. ໂອ້ຍ ນີ້ຊວນລາວໄປເບິ່ງແຫຼະ ໄປເບິ່ງ ໄປ ໄປເບິ່ງ ໄປເບິ່ງຢູ່ຄອກພຸ້ນແຫຼະເນາະ. ຢູ່ໃນຄອກຫະ ເດີ ຢູ່ຄອກ ຄອກ. ເອີ ຢ້ານວ່າບໍ່ເຊື່ອ ກໍໄປເບິ່ງຫັ້ນແຫຼະເນາະ. ຊວນເພິ່ນໄປເບິ່ງນະພໍ່ ໄປ ໄປ ຊວນເພິ່ນໄປເບິ່ງເນາະ ຈັ່ງໃດກໍໄດ້. ແວ່ລາວບໍ່ເຫັນ ພີ່ນ້ອງເອີຍ ມາຖາມເບິ່ງເຫັນແວ່ບໍ່ ແວ່ເຮົາ. ໂອ້ຍເນາະ ໄປ ໄປ ບັນຍາກາດກໍສາຍແລ້ວ ພີ່ນ້ອງ ມື້ນີ້ຍັງໄຄແຕ່ມີແສງແດດເນາະ 8 ໂມງ ພີ່ນ້ອງເອີຍ. ແຕ່ກະຊິອຸ່ນໆຢູ່ດອກມື້ນີ້ ໄຄກວ່າສອງມື້ຕິດຫຼັງນັ້ນເນາະ. ສອງຄອກ ມີສອງຄອກ. ໃຫ້ລາວໄປເບິ່ງກໍໄດ້ເນາະ ເຫັນກັບຕາຢູ່ວ່າເຮົາວ່າບໍ່ມີກໍ ໂອ້ເນາະ ບໍ່ຄືໄດ້ ໃຫ້ລາວໄປເບິ່ງນຳ. ເຂົ້າໄປເບິ່ງໂລດ ເບິ່ງໃກ້ໆໂລດ ຢ້ານມັນລີ້ເນາະ. ອຸ້ຍ ບັນຍາກາດກໍລົມຄືເກົ່າ. ໂອ້ຍ ລົມແຮງ. ເອີ ໃຜ? ເອີ ໃຫ້ລາວເບິ່ງກ່ອນເນາະ. ເອີ ມັນຈັງຂາເນາະ. ເອີ ມັນໜາວ. ກໍໄດ້ ກໍໄດ້ ນີ້ກໍໄດ້. ໂອ້ ຂີ້ດື້ລູກ. ດື້. ເຈົ້າແມ່ໃຫຍ່ ໂຕມັນຈຶ່ງໃຫຍ່ດອກແມ່. ມັນເຫັນແມ່ແບວໄຊ ແບວໄຊກໍໃຫຍ່ເດ້ ແຕ່ມັນຕ່າງແບວໄຊ. ແຕ່ກໍມັນແບບນີ້ ສີແດງແບບນີ້ບໍ່? ແບບເຖິກ ແບບເຖິກ ໃຫຍ່ຢູ່ນີ້ແບບ. ຂ້ອຍບໍ່ເຄີຍໄປຫາແບບເຖິກເດ້. ແບບເຖິກຄົນມີເງິນດອກແບບ. ມີຕິ່ງເນາະ. ມີຕິ່ງສອງຂ້າງ. ຖາມແບບໃຫ້ແມ່ໝົດເຂົາ. ແມ່ຕົວນັ້ນແຫຼະນີ້ ແມ່ຕົວນັ້ນກໍບໍ່ເຫັນ. ເພາະວ່າຄົນເອົາໄປຂາຍ ຫາເລາະທົ່ວໝົດເລີຍ. ໂອ້ ມັນໄປເນາະ ແບ້ເຖິກບໍ່? ລູກແບ້ແມ່. ແບ້ແມ່. ມັນງາມແບບນີ້ເລີຍນີ້ ແຕ່ມັນໃຫຍ່ເລີຍນີ້. ຈັ່ງຂຶ້ນໄປທາງ ລູກມັນນີ້ ມັນມີຕິ່ງເນາະ. ຢ້ານວ່າມັນໄດ້ລູກໄດ້ຫຍັງ. ມັນງາມເລີຍ ແບບໃຫຍ່ໂຕຍາວເລີຍນະ. ໄປໄດ້ທາງນັ້ນ ທາງໜ້າແມ່ນັ້ນ ໄປທາງນັ້ນ ນ້ອງ ຄອບໝູຂ້ອຍຢູ່ກາພຸ້ນເດ້ ເຄີຍເຫັນຢູ່ນະ. ມັນເຄີຍໄປທາງນັ້ນແຫຼະ ໄປ ແມ່ທະຫານຫວຽດນະ. ເພິ່ນກໍຂໍ ເລາະໄປໝົດແລ້ວແຖວນັ້ນ. ທາງເໜືອນະ. ຄັນເຫັນຊິໄລ່ໄວ້ໃຫ້ດອກ. ນັ້ນແຫຼະ ໄປນຳເຂົາ ແບ້ມັນຄືນັ້ນບໍ່ວະ ແບ້ມາເບິ່ງນະ. ບໍ່ແມ່ນແບ້ ເພາະມັນ ໂອ້ ມັນໃຫຍ່ໃດ໋ ໂຕນັ້ນກໍມີຕິ່ງສອງຂ້າງເນາະ ເພາະມັນຍາວນະ ໂຕຍາວໆນີ້ ໃຫຍ່. ເຂົາຊິໄດ້ແນວນ້ອຍໆ ສ່ຳນັ້ນກໍໃຫ້ 2 ລ້ານ ເຂົາຍັງບໍ່ຂາຍ. ໄປເຖິກ ສ່ຳນີ້ແຫຼະແບ້ ສ່ຳປະການນີ້ແຫຼະ. ໄປເລີຍ ໄປຫາກິນເຂົ້າກິນນ້ຳແລ້ວເຮົາກໍໄດ້. ເຂົ້າເຊົ້າຍັງບໍ່ໄດ້ກິນນະພີ່ນ້ອງ ວ່າຈະອອກໄປຫາກິນເຂົ້າ ແຕ່ກໍເອົາຕູ້ມາສົ່ງໄວ້ກ່ອນເນາະ. ກິນເຂົ້າແລ້ວກໍເຮັດວຽກເຮັດງານຄືເກົ່າ. ໂອ້ ຜູ້ຊ່ວຍບໍ່ເຫັນເຮັດວຽກເນາະມື້ນີ້ ທັນໄດ້ເຮັດບໍ່ເນາະ? ມິດຊິມີຢູ່ປານນີ້. ອັນນັ້ນ ເຂົາບອກມາ ທຳດີ ໄປ ໄປ ພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເຫັນລາວມາຖາມແບ້ເນາະ ຈັ່ງໃດກໍເປັນກຳລັງໃຈທາງນ້ອງຫຼ້າຄືເກົ່າເດີ ພີ່ນ້ອງເອີຍ. ມື້ນີ້ກໍຄືນ້ອງຫຼ້າໄດ້ດາວຕູ້ໄວ້ເນາະ ພໍໄດ້ມີໃສ່ເຄື່ອງ ພີ່ນ້ອງເອີຍ ໃສ່ເຄື່ອງເສື້ອຜ້າ ເປັນຜ້າຫົ່ມເນາະ ແລ້ວກໍນ້ອງຖ້ວຍກໍເອົາ ນ້ອງຫຼ້າກໍເອົາ ພີ່ນ້ອງເອີຍ ຈັດຜູ້ລະໜ່ວຍເລີຍ. ເພາະວ່ານ້ອງຖ້ວຍກໍຢາກໄດ້ ນ້ອງຫຼ້າກໍຢາກໄດ້ ເອົາ ສອງຄົນຜູ້ລະໜ່ວຍດີແຫຼະ ພີ່ນ້ອງເອີຍ ມັນຈັ່ງບໍ່ຜິດໃຈກັນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຈັ່ງໃດກໍໄດ້ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ ພີ່ນ້ອງເອີຍ ແລະບໍ່ຂ້າມໂຄສະນາ ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງເນາະ. ໄປ ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນ ພີ່ນ້ອງ. ເອົາ ສະບາຍດີ ບາຍບາຍ.